ກໍຍັງເຫັນຮຸ່ງເນາະ ຂ້ອຍກໍຍັງວ່າເຈົ້າຍັງສາຍຕາດີເດ້. ໄດ້ຢູ່. ແຕ່ເຊົ້າກໍລຸກແຕ່ເລິກອີກເດ້ເນາະ. 4 ໂມງ. 4 ໂມງ ປາຍ. ໂອ້ ສາມມື້ຈັ່ງໄດ້ສອງຜືນ. ເອົາໄວ້ຫາຊິໄດ້ຕັດກໍຕັດ. ໄປວຽກນັ້ນວຽກນີ້ເນາະ. ເພື່ອເຮົາຄຸມໄດ້ກໍບໍ່ໄດ້. ນີ້ແຫຼະ ເພາະວ່າຫັດຖະກຳບ້ານສະພາຍ ຊ້ຳຊິໄດ້ຜືນໜຶ່ງ. ຜູ້ຊື້ງ່າຍເນາະ ຜູ້ຊື້ເນາະ ໄປຂາຍ ຜູ້ໄດ້ເຂົາກໍໄດ້ເດ້ ສອງຜືນ ຜືນ ຜືນໜຶ່ງສອງຜືນ ເພິ່ນວ່າ. ສາວງາມສະພາຍ ຕຳສິ້ນແພໄໝ. ອັນນີ້ໄໝອີຕາລີເຮົາບໍ່ນີ້? ເນາະ ໄໝຫຍັງ? ໄໝອີຕາລີເຮົາ. ໄໝອີຕາລີ. ແຕ່ກີ້ມັນເປັນເກາະເປັນປອຍ ແຕ່ວ່າແຕ່ກີ້ ແມ່ນ ຝາຍປອຍ ໄໝຈີນເອີເນາະ. ດຽວນີ້ມັນມີແຕ່ກະໂບກ ໄໝກະໂບກ ກະໂບກຢາງອີຕາລີ. ຟອກອີກຫັ້ນແຫຼະໂຕນີ້ ໄດ້ຟອກ. ໂຕນີ້ແມ່ນຢູ່ ເດດີ ທີ່ເຂົາ ໂອ້ຍ ເຂົາບໍ່ໄດ້ດົກດອກເປັນຂາຍ. ເຄືອ 40 ຫຼື 60 ນີ້? ເຄືອ 25. ເຄືອ 25 ບໍ່ ຄວາມຍາວນະ ໄດ້ຈັກຜືນ? ໄດ້ບໍ່ 60 ຜືນ? ບໍ່ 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 ເຄືອ ຄືເຮົາເຮັດແຕ່ກີ້ເດ້. ເຄືອ 40 ບໍ່ເດນີ້? ມີຕັ້ງແຕ່ 40 ປາຍ. ໂອ້ ແຕ່ກີ້ວ່າຄົນນີ້ໃສ່ຫັ້ນ ໝາຍມີແຕ່ 60 ວ່າ. 50 ຍັງຍາກເອົາ. ຄົນເຈົ້າກໍຄົນບໍ່ນີ້? ໂອ້ຍ ເຈົ້າເນາະ ເຊົາໜຶ່ງເລີຍ. ເຊົາແລ້ວແມ່ນບໍ່? ໃຜເຮັດເລື່ອງນີ້ ຍັງໃຜເຮັດ? ໃຜ? ຍັງແຕ່ຜູ້ໃຊ້ນັ້ນເນາະ. ພຸ້ນແຫຼະ ແຖວ ຫັດຖະກຳບ້ານສະພາຍ. ມີແຕ່ມັນໂຍງເດີ ຄົນດຽວ. ໂອ້ ມັນໂຍງວ່າຄົນ. ຍອມໃຈແມ່ໃຫຍ່. ເຫັນຮຸ່ງກາງຄືນ ຈັກໂມງດຽວນີ້? 8 ໂມງກາງຄືນຍັງຕຳໄດ້. ຮອດຈັກໂມງ? 9 ໂມງ. ບໍ່ຮອດ ຈັກໜ້ອຍກໍຄືນ. ຍາມເຊົ້າແມ່ນ ຍາມເຊົ້າແມ່ນລຸກແຕ່ 4 ໂມງ. ແຕ່ກໍ 4 ໂມງ 4 ໂມງປາຍ. ສາມມື້ຈັ່ງໄດ້ສອງຜືນ ຜືນໜຶ່ງ 90 ພັນ. ໂອ້ຍ ຜືນໜຶ່ງບໍ່ໄດ້ເອົາຊີ້ນໂລໜຶ່ງເນາະ ນັ່ງສາມມື້. ບໍ່ໄດ້. ໂອ້ຍ ຕາຍໆ ເອົາໆ ສູ້ໆ ສູ້ ໄປ ເຮັດໄປ ເຮັດໄປແລ້ວ ອາຊີບບ້ານເຮົາມັນສ່ຳນີ້ເດ້. ອາຊີບເຮົາແນວນີ້ມັນກໍຄືວ່າຫັ້ນນະ. ໄປ ເຮົາເຮັດໄວ້ແລ້ວກໍເຊົາ. ກາງຄ່ຳກາງຄືນຕຳ ໂອເຄ.